ລານ້ອງໄຊນ້ອງໄວກ່ອນ ຈັ່ງຊິເດີນທາງຍາວເລີຍບາດນີ້. ຈັ່ງໃດເນາະ ລູກບໍ່ສະບາຍ ເຮົາກໍຕ້ອງກັບກ່ອນພີ່ນ້ອງເນາະ. ຍັງບໍ່ເຊົາ ແມ່ເພິ່ນໂທມາ ໂອ້ ທັງຮາກທັງໄຫ້ ແອບແມ່ເພິ່ນເບິດມື້. ເອົາ ພີ່ນ້ອງເອີຍ ຮອບຄ່ຳຮອບແລງເນາະ ຊ່າງເພິ່ນເລີກໄປແລ້ວພີ່ນ້ອງເອີຍເນາະ. ໂທ້ ມືດໄວຂະໜາດພີ່ນ້ອງເອີຍ. ເອົາ ພີ່ນ້ອງ ຢູ່ກັບຕົງກັບຕໍເຮົານີ້ກະຍັງກຸມກະລຸກກຸກກົ້ວຢູ່ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ຢາຄຸມໃສ່. ທາງນ້ອງນ້ຳເພິ່ນກະ ໂອ້ ພີ່ນ້ອງເອີຍເນາະ ຕອນເວັນຮ້ອນແຮງຂະໜາດມື້ນີ້. ເອົາ ພີ່ນ້ອງ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເອົາ ພົບເຈີກັນມື້ນີ້ພີ່ນ້ອງເອີຍເນາະ ກະຕອນແລງເນາະ ພໍດີບ່າວບຸນກະຊິກັບບ້ານກ່ອນມື້ນີ້ເນາະ ກະມາລ່ຳມາລາກ່ອນ ພໍດີນ້ອງວາສະໜາບໍ່ສະບາຍໜັກພີ່ນ້ອງເອີຍເນາະ. ອາການຮາກເນາະ ຢາກກິນແຕ່ນ້ຳເນາະ ຕ້ອງກັບໄປກ່ອນພີ່ນ້ອງເອີຍເນາະ. ຈັກມື້ສອງມື້ອາການເພິ່ນດີພຸ້ນແຫຼະ ຈັ່ງຊິໄດ້ມາໃໝ່. ກໍບໍ່ຮູ້ວ່າຊິທັນຫຼືບໍ່ ຂຶ້ນເຮືອນຂຶ້ນຊານທາງນ້ອງໄຊເນາະ. ດຽວຈັ່ງໃດກໍຊິກັບລົງໄປແວະຢູ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍມາເບິ່ງທາງນີ້ກ່ອນພີ່ນ້ອງເອີຍ. ເອົາຂີ້ເລື່ອຍມາຄຸມຈະຕໍພີ່ນ້ອງເນາະ. ໄປເບິ່ງນຳກັນ. ໂອ້ໂຫ ຄວັນເນາະ. ສະບາຍດີ ສະບາຍດີ. ຍັງບໍ່ຢາຢູ່ກັບຕໍນີ້ ຮະ? ຍັງບໍ່ຢາຢູ່. ມັນໄໝ້ຢູ່ບໍ່ດຽວນີ້? ຮະ? ມັນບໍ່ໄດ້ໄໝ້ຊ້ຳ. ມັນບໍ່ໄໝ້. ໂດຍ. ອູດຊື່ໆ. ໂດຍ. ຈູດຕະຫຼອດ. ຈູດຕະຫຼອດ ຫາກບໍ່ມີໄໝ້. ແມ່ນ. ເຫື່ອໄຫຼໄຄຍ້ອຍພີ່ນ້ອງເອີຍເນາະ. ຈູດຄຸມໃສ່ກັບຕໍເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຊ່າງເພິ່ນກັບແລ້ວເນາະ? ກັບແລ້ວ. ໂອ້ ຍັງ ທາງນັ້ນຍັງໜຶ້ງເຂົ້າໜຶ້ງນ້ຳຢູ່ເນາະ. ກັບແຕ່ດົນແລ້ວບໍ່? ກັບປະມານ 3 ໂມງ 2 ໂມງ. ຮະ? ກິນເຂົ້າ ກິນໄດ້ຫຍັງກິນນະ? ເອົາໄດ້ຫຍັງກິນ? ບໍ່ຮູ້. ກະໂທ ນີ້ຈານຳເດີນີ້. ຈາກັບໜັງເຄັມແມ່ນບໍ່? ແມ່ນ. ໜັງເຄັມເນາະ ຈາໂດຍ. ເນາະ ເອົາ ຄຸມຂີ້ເລື່ອຍໃສ່ຕໍເນາະ ມັນກະໄໝ້ຍາກຢູ່ ເພາະວ່າມັນດິບເດ້ ຕໍມັນເປັນຕໍດິບພີ່ນ້ອງເນາະ. ມັນແດດເນາະ ຊ່າງເພິ່ນກະປູແປ້ນແລ້ວ ແລ້ວກະແມ່ນສັ່ງຫຼັງຄາເນາະ. ໂດຍ. ມາຂຶ້ນ ເພາະວ່າເພິ່ນແລ້ວແລ້ວເດ້ທາງເທິງ ເຫຼືອແຕ່ປູແປ້ນຊື່ໆ ພີ່ນ້ອງເອີຍເນາະ. ເລື່ອງປູແປ້ນນີ້ກະ ເຮົາກະພະຍາຍາມດັດໃຫ້ມັນຖີ່ໆ ໄດ້ພີ່ນ້ອງເອີຍເນາະ. ເພິ່ນກະເລົາໄມ້ຢ່າງແບບດີເລີຍເດ້ ເຮັດໃຫ້ມັນຊິດກັນເນາະ. ໂດຍ. ເພື່ອບໍ່ໃຫ້ມັນເປັນປ່ອງໃຫຍ່ ມັນຫ່າງມັນຈະເປັນປ່ອງໃຫຍ່. ແມ່ນ. ເນາະ ເຮົາກະບອກເພິ່ນຢູ່ ກະເບິ່ງເອົານຳເພິ່ນຫັ້ນແຫຼະ ອັນໃດເຮົາອັນນັ້ນກະຕິເອົາເນາະ. ແຕ່ວ່າເລື່ອງຫ້ອງເລື່ອງຫໍນີ້ໂອເຄແລ້ວພີ່ນ້ອງເອີຍເນາະ. ກະຄືຕາມນັ້ນເນາະ. ໂດຍ. ທາງເຈົ້າຂອງເຮືອນເພິ່ນອອກແບບເອງເນາະ. ແມ່ນ. ຫ້ອງນີ້ນະເປັນຫ້ອງຜີພີ່ນ້ອງເອີຍເນາະ ຄົນບໍ່ໄດ້ນອນດອກ ຜີນອນ. ຄົນກໍນອນ. ຄົນກໍນອນບໍ່? ແມ່ນ. ເອົາ ຜີ ມີແຕ່ຜີກໍນອນ. ຜີຢູ່ເທິງຫົວ. ແມ່ນ ຜີນອນຢູ່ເທິງ. ໂອ້ ຜີອັນນອນຢູ່ເທິງຫົວພີ່ນ້ອງເອີຍເນາະ ຄົນນອນຢູ່ເທິງລຸ່ມ. ແມ່ນແລ້ວຫວາ? ແມ່ນ. ເອົາເນາະ ຄ່ຳແລງພີ່ນ້ອງເອີຍ ຊິເມືອປະໄດ້ແລ້ວມື້ນີ້. ໂດຍ. ເມືອ. ຮະ? ເມືອແລ້ວ. ເມືອແຕ່ບ່າວບຸນຜູ້ດຽວນີ້ແຫຼະ. ແມ່ນ ມີແຕ່ຜູ້ດຽວ ບ່າວບຸນມາ. ເມືອຜູ້ດຽວ. ແມ່ນ. ຮະ? ມາກໍມາຜູ້ດຽວ. ໂດຍ ມາ ຟ້າວແລ່ນມານີ້ແຫຼະນີ້ ເພາະວ່າໃຫ້ໝູ່ຫາເກັບການເກັບງານແຫຼະ. ໂດຍ. ບ່າວຊິກັບກ່ອນມື້ນີ້. ໂດຍ. ລູກບໍ່ສະບາຍ. ໂດຍ. ມາຮອດມື້ວານພີ່ນ້ອງເອີຍເນາະ ແຕ່ວ່າລູກກໍມີອາການແຕ່ມື້ວານນີ້ແຫຼະ ເພິ່ນຢາກໂຕຮ້ອນແດ່ ກໍບໍ່ຄິດວ່າຊິເປັນແຮງຫັ້ນນະ ເປັນລົງທ້ອງ. ໂດຍ. ເຈັບທ້ອງ ແລ້ວກະຮາກພີ່ນ້ອງເອີຍ ຢາກກິນແຕ່ນ້ຳ ກິນນົມ ກິນນ້ຳກະຮາກ. ໂດຍ. ກິນນົມລົງໄປກະຮາກ ກິນນ້ຳໄປກະຮາກ ແລ້ວກະຢາກກິນແຕ່ນ້ຳ. ມື້ເຊົ້ານີ້ແມ່ເພິ່ນພາໄປຫາໝໍແລ້ວ ແຕ່ກະຍັງບໍ່ທັນດີຂຶ້ນເນາະ ມີແຕ່ຊິເມືອມື້ນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດກະຄ່ອຍວ່າກັນມາໃໝ່ເນາະ. ຢູ່ບ້ານບໍ່ມີໃຜພີ່ນ້ອງເອີຍເນາະ ລູກນ້ອຍແນວນີ້ພີ່ນ້ອງເອີຍເນາະ. ຮ້ອນບໍ່? ຮ້ອນ ຮ້ອນ. ໂດຍ. ເອົາຄຸມໃສ່ ຄຸມໃສ່ເບິດຕໍ່ນະເນາະ. ເອົາ ພີ່ນ້ອງເອີຍ ທາງນັ້ນກໍໜຶ້ງເຂົ້າເນາະ ອັນນີ້ຄຸມຕໍ່ເນາະ. ອາບນ້ຳມື້ໜຶ່ງຈັກເທື່ອ? ອາບນ້ຳ ຮ້ອນຊີ້ນີ້. ບໍ່ ເທື່ອໜຶ່ງ ເທື່ອດຽວຢ່າເລີຍ. ໂດຍ. ກັບຕອນແລງຫັ້ນ. ແມ່ນ. ອໍ ເພາະວ່າອາບຢູ່ນີ້ເດ້ເນາະ. ໂດຍ. ເອົາ ຈັກໜ່ອຍກະໄດ້ອາບຢູ່ນີ້ ແຕ່ກໍໄດ້ນອນຢູ່ນີ້ດອກ ໃກ້ດອກເນາະ. ແມ່ນ. ມາອີກ ງວດຊິມານີ້ ໂອ້ຍ ແລ້ວແຫຼະບາດນີ້ເນາະ. ແຕ່ນີ້ກໍຍັງເປັນຮູບເປັນຮ່າງເດ້ ເປັນຮູບເປັນຮ່າງຂຶ້ນເບິດເລີຍເນາະ. ບໍ່ເຫິງດອກພີ່ນ້ອງເອີຍ ມີແຕ່ເພິ່ນປູແປ້ນ ແລ້ວກໍເພິ່ນຂຶ້ນຫຼັງຄາ ແລ້ວກໍໃສ່ໄມ້ເຊັນເນາະ ບໍ່ເຫິງ. ມື້ນີ້ຊ່າງເພິ່ນສາມຄົນເນາະ. ໂດຍ. ອີກຜູ້ໜຶ່ງເພິ່ນໄປ ວຽກບໍ່? ຄາວຽກ ຄາວຽກ ລາວມາຄືກັນມື້ເຊົ້ານີ້. ເອົາ ລາວມາແລ້ວລາວໄປ. ໂດຍ. ອໍ ລາວເມືອ ລາວເມືອເນາະ. ໂອ້ ຄວັນ ພີ່ນ້ອງເອີຍເນາະ. ອູດຕໍ່ຫຼືອູດຄົນບຸບາດນີ້. ເອົາໄຟນີ້ມີແຕ່ໃຊ້ອັນເຫຼົາໄມ້ຊີ້ບໍ່ນີ້? ໂດຍ. ແຕ່ວ່າຫຼອດຟົງຫຼອດໄຟບໍ່ໄດ້ໃຊ້ເນາະ? ໄດ້ໃຊ້. ພໍໃຫ້ໃຊ້ຢູ່ ແຕ່ບໍ່ໄດ້ໃຊ້ເນາະ. ຄືບໍ່ໄຕ້ ໄຕ້ ຄືວ່າໄດ້ໃຊ້ໄຟແລ້ວມັນກໍຮຸ່ງຢູ່ເນາະ. ແມ່ນ. ບໍ່ໄດ້ເຮັດຫຍັງເດ້ ມີແຕ່ໃຊ້ໄຟອັນນີ້ຊື່ພີ່ນ້ອງເອີຍເນາະ. ໄຕ້ແລ້ວກໍ ໄຟສາລາກໍຮຸ່ງແລ້ວ. ຮຸ່ງແລ້ວເນາະ. ໂດຍ. ຮຸ່ງຊອດແຈ້ງບໍ່? ໂດຍ. ຕອນແຈ້ງມັນກໍມອດເອງແລ້ວຫວາ? ໂດຍ. ຕອນແລງມັນເປີດເອງ. ຈັກໜ່ອຍນັ້ນເປີດເນາະ. ແມ່ນ. ເພິ່ນປູຮອດໃສແລ້ວ? ຄັນ ທາງນີ້ແລ້ວເບິດແລ້ວບໍ່? ແມ່ນ. ແຕ່ວ່າ ຍັງພາກນັ້ນ ແຕ່ວ່າສົນໄມ້ນີ້ເພິ່ນທັນໄດ້ກຽນເນາະ. ໂດຍ. ເພາະວ່າເພິ່ນປູແລ້ວເບິດແລ້ວ ເພິ່ນຊິກຽນບາດດຽວພີ່ນ້ອງເອີຍເນາະ. ໃຫ້ມັນແລ້ວແລ້ວກໍກຽນເລີຍ. ທາງນັ້ນໜຶ້ງເຂົ້າ ໜຶ້ງເຂົ້າ ກິນໄປນຳ ໜຶ້ງໄປນຳບໍ່ນະ? ແມ່ນ. ແບບວ່າລຸ້ນຈົກຄາຫວດເລີຍນະ. ທັງ ແມ່ນ ຈົກຢູ່ຫວດ. ຮະ? ລາວບໍ່ໄດ້ຈົກຢູ່ຫວດ. ບໍ່ແມ່ນບໍ່? ແມ່ນ. ໃຜຊິວ່າໜຶ້ງເລີຍ ຈົກຢູ່ຫວດ. ຢ້ານວ່າລຸ້ນຈົກຄາຫວດເດ້ ກິນໄປນຳ ແມ່ນ ໜຶ້ງໄປນຳ ໃຜຊິຈົກໄດ້ ຈົກໄປນຳ ຮ້ອນໆ ເນາະ ນີ້. ໂອ້ ທາງນັ້ນກໍອາບນ້ຳເນາະ. ອັນນີ້ນ້ອງບໍ່? ນ້ອງສາວເພັດ. ແຕ່ວ່າເພິ່ນອາບນ້ຳນີ້ເນາະ. ໂດຍ. ເພາະວ່າລາວອາໄສນ້ຳນີ້ໃຊ້ນຳກັນເນາະ ເພາະເຮືອນລາວບໍ່ມີນ້ຳ. ເອົາເນາະ ມື້ອື່ນເຮັດອີກມື້ໜຶ່ງ ຕາມຊ່າງເພິ່ນວ່າ ເພາະວ່າເພິ່ນວ່າສອງມື້ເນາະ. ໂດຍ. ສອງມື້ນີ້ແລ້ວເນາະ. ໂດຍ. ປູແປ້ນນະ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ແມ່ນ. ເຮົາບໍ່ໄດ້ຍິນ ເຮົາໂດຍຊື່. ຮະ ບໍ່ໄດ້ຍິນຊ້ຳ. ແມ່ນ. ສາວແຊສອງນະອັນນີ້ເນາະ ບໍ່ໄດ້ຍິນດອກ ໂດຍຊື່ແລ້ວຫວາ. ເນາະ ເອົາ ໄປ ພາຍ່າງເລາະເບິ່ງແດ່ເນາະ ເປັນຈັ່ງໃດນ້ອງເອີຍ. ໄປເນາະ ຂຶ້ນເຮືອນ. ໂດຍ ເບິ່ງດູຊ່າງເພິ່ນເຮັດໄປຮອດໃສແລ້ວມື້ນີ້. ໂອ້ ແນ່ໆ ຂຶ້ນງ່າຍລົງງ່າຍ ມີບັນໄດເລີຍເນາະ. ໂອ້ ອຶບ ອຶບ ເນາະ. ໂອ້ ອັນນີ້ແລ້ວບໍ່ແລ້ວນີ້ເນາະ? ໂດຍ. ປູບໍ່ແລ້ວນີ້ນະ. ປູຮອດແຕ່ອັນນ່າ ເຄິ່ງກາງຊື່ໆ ນີ້ນະ ຍັງທັນໄດ້ຮອດຝັ່ງນັ້ນຊ້ຳ. ໂດຍ. ເນາະ ກໍຖືວ່າເພິ່ນພະຍາຍາມປູໃຫ້ແບບວ່າງາມທີ່ສຸດນະພີ່ນ້ອງເອີຍ. ເພາະວ່າເພິ່ນປູແລ້ວເພິ່ນກໍເຫຼົາ ເພິ່ນບໍ່ໃຫ້ອັນວ່າຕົວນີ້ມັນໂຜ່ເດ້. ອັນນີ້ດຽວເພິ່ນຊິເຫຼົາອີກຢູ່ນີ້ ເພາະເຮັດໃຫ້ມັນພຽງກັນນີ້. ເວລາເຮົາປູສາດເນາະ ເວລາເຮົາປູສາດ ຫຼືວ່ານອນ ມັນຈັ່ງບໍ່ໄດ້ເຈັບ. ຖ້າໄມ້ອັນວ່າບໍ່ແມ່ນໄມ້ດິບນີ້ ມັນຊິດີກວ່ານີ້ເນາະ ເພາະວ່າໄມ້ດິບນີ້ມັນຈະຄົດເດ້. ອັນນີ້ຄືເພິ່ນດັດເອົາສຸດໆແລ້ວນີ້ເນາະ. ດັດຍັດຕົວນີ້ເຂົ້າ ຄືຕົວນີ້ເພິ່ນກະຊິດັດເຂົ້າຄັກຢູ່ເນາະ ເພິ່ນດັດເຂົ້າຄັກຢູ່ ມັນກະຖີ່. ຄືເຮົາປູທຳມະດານີ້ ມັນບໍ່ຖີ່ແນວນີ້ນະ. ໂດຍ. ອັນນີ້ເພິ່ນ ໄມ້ຄົດກໍຈິງ ແຕ່ວ່າເພິ່ນເອົາອັນນັ້ນດັດເຂົ້າເດ້ ອັນນັ້ນນີ້ ຮັດເຂົ້າເນາະ ໝູນຕິ້ວໆ ບັງຄັບເຂົ້າ. ເປັນໃດ ເມື່ອຍບໍ່? ບໍ່. ຮະ? ບໍ່. ບໍ່ເມື່ອຍບໍ່? ຮະ? ໄຄກວ່າບໍ່? ໄຄກວ່າແຕ່ກີ້ບໍ່? ໂດຍ. ແຕ່ກີ້ນີ້ເມື່ອຍບໍ່? ເມື່ອຍ. ເມື່ອຍແຮງບໍ່? ເມື່ອຍແຮງ. ຕອນນີ້ນະ ບໍ່ ເຊົາແລ້ວເມື່ອຍ. ເຊົາແລ້ວ. ໂດຍ. ເພາະວ່າບໍ່ໄດ້ໄປວຽກເນາະ. ໂດຍ ຢູ່ແຕ່ເຮືອນ. ຢູ່ແຕ່ເຮືອນເນາະ. ຊ່ວງແຕ່ກີ້ກໍຄືເວົ້ານະພີ່ນ້ອງເນາະ ເພິ່ນໄປຫາໜໍ່ໄມ້ໜໍ່ມັນແດ່ ຫາແຂມ ຫາຫຍັງຫັ້ນແຫຼະເນາະ ຫາຫຍ້າ. ໂດຍ. ເບິດແລ້ວບໍ່? ໝົດແລ້ວ. ມັນເປັນດອກເບິດແລ້ວ. ແມ່ນ. ເຂົາບໍ່ຊື້ ມັນເປັນດອກແລ້ວ. ອໍ ມັນກະເລີຍລະດູອັນວ່າເພິ່ນຊື້ແລ້ວເນາະ. ໂດຍ. ມັນເປັນດອກແບບຜຸອອກແລ້ວແມ່ນບໍ່? ແມ່ນ. ມັນຕ້ອງຊື້ຕອນທີ່ວ່າມັນຍັງບໍ່ທັນເປັນດອກເນາະ. ເອົາ ພີ່ນ້ອງ ມີແຕ່ນີ້ແຫຼະ ແລ້ວເຮືອນແລ້ວຊານເນາະ ແລ້ວຈັ່ງຫາແນວເຮັດແນວທຳອີກເນາະ. ໂດຍ. ຊ່ວງນີ້ກະຢູ່ກ່ອນເນາະ ກະຍັງບໍ່ມີແນວເຮັດແດ່ຫັ້ນແຫຼະພີ່ນ້ອງເອີຍ ກັບຢູ່ຫາເຂົ້າຫານ້ຳໃຫ້ຊ່າງເພິ່ນເນາະ. ໂດຍ. ຊ່າງນີ້ຕອນເຊົ້ານີ້ ເພິ່ນກິນເຂົ້າຢູ່ພີ້ບໍ່? ເຂົາຖືເຂົ້າ. ຖືເຂົ້າມາ? ໂດຍ. ອໍ ສະແດງວ່າອັນກິນເຂົ້າຕອນເຊົ້ານີ້ເພິ່ນກິນມາແຕ່ບ້ານເນາະ? ບໍ່ ເຂົາກິນຢູ່ນີ້. ກິນຢູ່ນີ້? ແມ່ນ. ອໍ ແຕ່ວ່າເຂົ້າເພິ່ນ? ແມ່ນ. ອໍ ເວົ້າງ່າຍເຈົ້ານີ້ຫາແຕ່ແນວກິນໃຫ້ເພິ່ນເນາະ? ໂດຍ. ແຕ່ວ່າເພິ່ນ ເວລາລາວອັນນັ້ນລາວຊື້ຄືກັນ ມາເຮັດກິນຢູ່ນີ້. ໂດຍ ແລ້ວກະລາວກິນເຂົ້ານີ້ຕອນເຊົ້າ ຕອນທ່ຽງ ຕອນແລງນີ້ແມ່ນບໍ່ໄດ້ກິນແມ່ນບໍ່? ບໍ່ ບໍ່ໄດ້ກິນຕອນແລງ. ຕອນແລງແມ່ນພາກັນເກັບ ເມືອກິນ ແມ່ນເມືອເລີຍ ເມືອກິນຢູ່ເຮືອນເນາະ. ໂດຍ. ໂດຍ ໂດຍ ແຕ່ວ່າອຸປະກອນເພິ່ນນີ້ເກັບໄວ້ເທິງພີ່ນ້ອງເນາະ ກະມີແຕ່ພະຍາຍາມໃຫ້ເດັກນ້ອຍຂຶ້ນມາຫຼິ້ນໄດ້ຢູ່ເທິງນີ້ເດີ. ໂດຍ. ເພາະວ່າເວົ້າງ່າຍມັນເປັນຫຍັງມາມັນຊິຍາກ ຢ້ານເພິ່ນຕົກເຮືອນເນາະ ເດັກນ້ອຍ ຄືເວົ້ານະ ຂີ້ດື້ເນາະ ເດັກນ້ອຍເນາະ. ໂດຍ. ບອກກໍບໍ່ຟັງເນາະ. ແມ່ນ. ແຕ່ຜູ້ໃຫຍ່ຍັງບໍ່ຟັງເນາະ. ໃຫຍ່ມັນຟັງ. ໃຫຍ່ນະຟັງບໍ່? ແມ່ນ. ຄັນຂ້ອຍໃຫ້ເບົາໂດດ ໂດດບໍ່? ຮະ? ແຕ່ເຮືອນ ໂດດ ຂຶ້ນຫຼັງຄາໄປ ຂຶ້ນໂດດ. ດຽວນີ້ ບໍ່ຟັງ. ດຽວນີ້ມີຍ້ອນນະ ນີ້ມີຍ້ອນນະ ດຽວນີ້ເນາະ. ແບບວ່າຜູ້ໃຫຍ່ນີ້ບອກບໍ່ຟັງອັນນີ້ນະ. ແມ່ນ. ຄຳຟັງນີ້ເພິ່ນຕ້ອງໂດດ. ໃຜຊິກ້າໂດດເນາະ ໂດດລົງໄປກໍຂາຫັກກ່ອນນະ. ແຕ່ຄາວເປັນເດັກນ້ອຍນີ້ ຊ່ຳນີ້ນັ້ນ ໂອ້ຍ ຕ່ຳພຸ້ນແຫຼະນີ້ ໂດດແຕ່ຫຼັງຄາພຸ້ນ. ຕາຍເລີຍ. ບໍ່ຕາຍ ເພາະວ່າເຮົາຍັງນ້ອຍເດ້. ຕາຍແລ້ວ. ກະດູກເຮົານີ້ມັນ ເວົ້າງ່າຍ ກະໂຕເຮົາມັນຍັງບໍ່ໜັກ ຍັງບໍ່ທັນເຖົ້າ. ຊຸມື້ນີ້ເຮົາເຖົ້າແລ້ວມັນ ໂດດລອງ ລອງເບິ່ງ. ກະດູກເຮົາມັນອ່ອນ ມັນອ່ອນ ມັນແກ່ ແລ້ວກະນ້ຳໜັກເຮົາມັນກະຫຼາຍ ມັນລົງກະແທກໄປແລ້ວມັນກະຂາຫັກບາດນີ້. ມັນບໍ່ໄດ້ຫັກດອກ ມັນຕາຍ. ມັນຕາຍເລີຍ. ບໍ່ຫັກເນາະ. ແມ່ນ. ຕາຍເລີຍ. ເອົາເນາະ ເອົາ ທາງພໍ່ໄປໃສຊະມື້ນີ້? ຍັງບໍ່ມາແຕ່ດອງຊ້ຳ. ມາ ເອົາ ລາວໄປດອງ? ແມ່ນ. ອໍ ໄປແຕ່ເຊົ້າພຸ້ນ? ໂດຍ. ອໍ ໄປງານດອງ. ເມືອຕອນແລງ ມື້ອື່ນໄປຕໍ່ ຍັງດອງອີກ. ຍັງດອງອີກ? ແມ່ນ ຢູ່ບ້ານຊະແລ້ວ. ໂອ້ ງານດອງຫຼາຍເນາະ. ຊ່ວງນີ້ຄືເວົ້ານີ້ພີ່ນ້ອງ ມີແຕ່ງານແຕ່ງ ງານດອງ. ບາງເທື່ອມາບໍ່ໄດ້ກັບເລີຍ ໄປນອນຢູ່ພຸ້ນເລີຍບາງເທື່ອ. ໂດຍ ທຳມະດາເຮົາໄປງານແຕ່ງງານຫຍັງ ມັນກໍມີການເມົາຢູ່ແລ້ວເນາະ ເພາະວ່າມັນມີເຫຼົ້າມີເບຍຢູ່ແລ້ວພີ່ນ້ອງເນາະ ໄປງານແຕ່ງທຸກງານ ຫຼາຍໝູ່ ຫຼາຍບ່ອນ ມັນຕ້ອງໄດ້ກິນຫັ້ນນະເນາະ. ໂດຍ. ນອກຈາກເຮົາຄົນບໍ່ກິນເຫຼົ້າກິນເບຍເລີຍນະ ແມ່ນ ຄືລາວບ່າວນີ້ກິນເນາະ ແຕ່ກະກິນຍາມມີວຽກມີງານເນາະ ຍາມທຳມະດາກະແມ່ນບໍ່ໄດ້ກິນຫັ້ນນະ. ໂດຍ. ຄືເວົ້າຫັ້ນແຫຼະພີ່ນ້ອງ ຍາມມີດອງມີບຸນນີ້ ມັນຕ້ອງມີເຫຼົ້າເບຍເນາະ. ງານດອງນີ້ເປັນເບຍເນາະ ຫຼັກໆເລີຍ ເພື່ອໃຫ້ຄົນແຂກຄົນເດ້ເນາະ. ແມ່ນ. ປີນີ້ໄດ້ໄປຈັກເທື່ອໄດ້ງານແຕ່ງເຈົ້າສາວນີ້? ບໍ່ໄປຊ້ຳ. ຮະ? ບໍ່ໄປ ບໍ່ມີ. ຍັງບໍ່ໄດ້ໄປບໍ່? ຍັງ. ອໍ. ບໍ່ມີໃຜເອົາຜົວເອົາເມຍ. ບໍ່ມີໃຜເອົາຜົວເມຍ? ແມ່ນ. ເອົ້າ ບໍ່ມີບໍ່ຄົນໃນບ້ານແຖວນີ້? ບໍ່ມີ. ໂດຍ ຢ້ານວ່າມີແຫຼະເນາະ. ບໍ່ມີ. ຄືວ່າບ້ານມັນກໍບໍ່ໃຫຍ່ເນາະນີ້ເນາະ. ມີແຕ່ນີ້ ແລ້ວກໍຟາກນັ້ນກໍບໍ່ໄດ້ໃຫຍ່ເນາະ. ໂດຍ. ບ້ານລວມເບິດນີ້ກໍຮອດບໍ່ 30 ປາຍ? 50 ປາຍ. 50 ປາຍ. ໂດຍ. 50 ປາຍຫຼັງຄາເນາະ. ບ້ານສະກີພີນນ້ອຍບໍ່ອັນນີ້ນະ? ໂຕນີ້ ແມ່ນ ສະກີພີນນ້ອຍບໍ່? ແມ່ນ. ເທິງພຸ້ນເປັນສະກີພີນໃຫຍ່? ສະກີໃຫຍ່. ອໍ ໂດຍ ໂດຍ ເນາະ ມືດໄວດີພີ່ນ້ອງເອີຍເນາະ ຄາວດຽວ. ຍັງຊິຈວດລົງໄປຫາທາງນ້ອງໄຊຢູ່ເດ້ນີ້ພີ່ນ້ອງເອີຍເນາະ ທາງນ້ອງໄວເນາະ ທາງນ້ອງໄວກະເພິ່ນມາກັບລຸງນີ້ ໂອ້ ເນາະ ພີ່ນ້ອງເອີຍເນາະ ກະ FC ເພິ່ນກະກຳລັງໃຫ້ຄວາມສົນໃຈເນາະ. ເຫັນແລ້ວບໍ່ນ້ອງໄວ? ບໍ່ເຫັນ. ຍັງບໍ່ເຫັນບໍ່? ໂດຍ. ໄປບໍ່ຂຶ້ນເຮືອນນ້ອງໄຊ? ໄປແລ້ວ ຄັນມີລົດ. ຮະ? ຄັນມີລົດໄປ. ຄັນມີລົດນະໄປ. ໂດຍ. ຄັນບໍ່ມີລົດບໍ່ໄດ້ໄປ. ບໍ່ມີລົດກໍບໍ່ໄດ້ໄປ. ໂດຍ. ມີລົດໄປເດ້ບາດນີ້ເນາະ. ຕ້ອງໃຫ້ເພິ່ນໄປສົ່ງເດ້ເນາະ. ແມ່ນ. ຕອນເຊົ້າເນາະ. ແມ່ນ. ຄັນມີລົດໄປ ຄັນບໍ່ມີລົດກໍນອນ. ບໍ່ມີ. ຢູ່ເຮືອນ ບໍ່ມີລົດກໍນອນ. ບໍ່ມີລົດກໍນອນ. ແມ່ນ. ມີລົດກໍໄປ. ໂດຍ ໂດຍ ເນາະ ເອົາ 14 ເນາະ ມືດແທ້ພີ່ນ້ອງ ເບິ່ງກ່ອນ ຄືມືດແທ້ ເບິ່ງກ່ອນ ມືດແຮງ ມືດແຮງ ມັນມືດ ເປີດແຟລຊກ່ອນເນາະ. ຖ້າມີລົດນີ້ໄປ. ແມ່ນ. ໃຫ້ໝູ່ໄປສົ່ງ. ເຂົາຄາວຽກ. ຮະ? ຄາວຽກ. ຄາວຽກ. ໂດຍ. ຄັນຢືມລົດໄດ້ ອີ່ພໍ່ໄປສົ່ງແຕ່ເຊົ້າ. ໂດຍ ໂດຍ ເພາະວ່າ FC ເພິ່ນກໍຢາກໃຫ້ທາງນ້ອງນ້ຳນີ້ໄປຂຶ້ນເຮືອນຂຶ້ນຊານນຳ ພີ່ນ້ອງເອີຍເນາະ. ໄປຂຶ້ນເຮືອນໃໝ່ເນາະ ດຽວທາງເຮືອນເຈົ້າແລ້ວກໍເພິ່ນກໍຕ້ອງມາຂຶ້ນພີ້ອີກເນາະ. ບໍ່ໄດ້ເຫິງເດ້ນີ້ເນາະ ມາຮອບນີ້ນີ້ ໜ້າຈະແລ້ວສົມບູນພີ່ນ້ອງເອີຍເນາະ ມາຮອບນີ້. ແຕ່ນີ້ກໍຮອບນີ້ກໍຍັງປູແປ້ນໄດ້ເຄິ່ງໜຶ່ງແລ້ວນີ້ນະ. ປູແປ້ນມື້ອື່ນນີ້ກໍໜ້າຈະແລ້ວ. ແລ້ວ. ມື້ອື່ນແລ້ວນີ້ ແລ້ວກໍແມ່ນຫຼັງຄາມາເລີຍນີ້ເນາະ. ເອົາ ພີ່ນ້ອງເອີຍ ມີແຕ່ເມືອກ່ອນ ມື້ນີ້ເດີນທາງຄົນດຽວກ່ອນ ມື້ນີ້ເມືອຜູ້ດຽວເນາະ. ເພາະວ່າຫາກະມາເນາະ ກະບໍ່ຢາກໃຫ້ໝູ່ເມືອນຳເນາະ ລຸງໜວດກະບໍ່ໄດ້ໃຫ້ເມືອນຳ ເພາະວ່າຢ້ານພໍດີເສຍການເສຍງານເນາະ. ມີແຕ່ບ່າວບຸນຊິເດີນທາງຜູ້ດຽວມື້ນີ້ເນາະ ຮອດຈັກໂມງກະຈັ່ງວ່າກັນພີ່ນ້ອງເອີຍ. ໄກເດ້. ໂດຍ. 200 ປາຍ ເພື່ອຮອດບ້ານ. ປະມານ ຮະ? ປະມານຮອດ 3-4 ຊົ່ວໂມງ. ຈັ່ງວ່ານີ້ແຫຼະ ເພາະວ່າຊິລົງແວະໄປລານ້ອງໄຊອີກຢູ່. ລານ້ອງໄຊນ້ອງໄວກ່ອນ ຈັ່ງຊິເດີນທາງຍາວເລີຍບາດນີ້. ຈັ່ງໃດເນາະ ລູກບໍ່ສະບາຍ ເຮົາກະຕ້ອງກັບກ່ອນພີ່ນ້ອງເນາະ. ຍັງບໍ່ເຊົາ ແມ່ເພິ່ນໂທມາໂລດ ທັງຮາກທັງໄຫ້ ແອບແມ່ເພິ່ນເບິດມື້. ໂດຍ. ໄປຫາໝໍມາແລ້ວ ແຕ່ມັນຍັງບໍ່ເຊົາຫັ້ນນະເນາະ. ບາງເທື່ອໄດ້ຊິພາເພິ່ນໄປເຂົ້ານ້ຳເກືອກ່ອນເນາະ. ໂດຍ. ເພາະວ່າມັນເປັນອາການຢາກກິນແຕ່ນ້ຳນະພີ່ນ້ອງເອີຍ ຢາກກິນແຕ່ນ້ຳ. ກິນແລ້ວຮາກອອກ ກິນແລ້ວຮາກອອກ ກິນນົມກໍຮາກ ແຕ່ວ່ານ້ຳນີ້ຢາກ. ຕານີ້ກໍຢາກຫຼັບ ແຕ່ວ່າບໍ່ນອນ. ໂດຍ. ນະ ເນາະ ເນາະ ໄປຊະ ມີແຕ່ເມືອປະເດີ. ໂດຍ. ເນາະ ເດີນທາງປອດໄພເດີ. ໂດຍ ມີແຕ່ມື້ໜ້າພຸ້ນແຫຼະ ຈຶ່ງຄ່ອຍວ່າກັນໃໝ່. ມື້ນີ້ມາລ່ຳມາລາຢ່າງກະທັນຫັນພີ່ນ້ອງເອີຍເນາະ. ເດີນທາງກັບປະກ່ອນ. ໂດຍ. ມີແຕ່ທີມງານຫັ້ນແຫຼະຢູ່ພີ່ນ້ອງເອີຍເນາະ. ທາງອາຈານລາວເພິ່ນກໍເດີນທາງມາຮອດແລ້ວເນາະ. ມາແລ້ວ ມາຮອດແລ້ວ. ເຮົາມາກັບໃຜແດ່? ກັບບ່າວນ້ອຍ ສອງຄົນນະ. ແມ່ນ. ອໍ ບ່າວລຳເພີນບໍ່ໄດ້ມາບໍ່? ບໍ່. ມາສອງຄົນ. ໂດຍ. ເນາະ ເພິ່ນມາເຮົາເມືອເນາະ. ບ່າວບຸນກໍມາຮອດຕອນແລງມື້ວານ ເມືອຕອນແລງມື້ນີ້ເນາະ. ເຮັດຈັ່ງໃດຊັ້ນເນາະ ມີເລື່ອງດ່ວນກັບເນາະ. ໄປຊະ ກັບປະເດີ. ໂດຍ. ຢູ່ດີມີແຮງ. ໂດຍ. ເນາະ ພໍ້ກັນໃໝ່ຮອບໜ້າ. ໂດຍ. ກັບໄປໄດ໋. ໂດຍ. ໄປ ດຽວຊິແວະຫານ້ອງໄຊຕໍ່ ເພື່ອແລ່ນລົງໄປພຸ້ນອີກ ຍັງອີກໄກເຕີບຢູ່ພີ່ນ້ອງເອີຍເນາະ. ຈັ່ງໃດກໍໄປບອກໄປກ່າວໄປລາທັງນ້ອງໄຊນ້ອງໄວ ທັງລຸງລາວກ່ອນເນາະ. ບາງເທື່ອມາທັນກໍໄດ້ມາເນາະ. ເບິ່ງອາການລູກກ່ອນພີ່ນ້ອງເອີຍ ວ່າຊິຈັ່ງໃດເນາະ. ຖ້າມາທັນ ຖ້າວ່າອັນນັ້ນກໍຊິມາວັນທີ 13 ເນາະ ມື້ອື່ນກໍວັນທີ 11 ເນາະ. ໂດຍ. ມື້ 12 ມື້ 13 ເນາະ. ຖ້າວ່ານັ້ນກໍຊິເດີນທາງທີ 13 ເບິ່ງກ່ອນພີ່ນ້ອງເອີຍ. ໄປ ໄປປ້າເດີ. ໂດຍ. ສະບາຍດີເດີພີ່ນ້ອງເອີຍເນາະ. ເດີນທາງປອດໄພເດີ. ໂດຍ ໃຫ້ນ້ອງ ໂດຍ ວິກເຕີ ນ້ອງຫຍັງ? ຮະ? ນ້ອງວັດສະໜາ. ນ້ອງວັດສະໜາ ໃຫ້ຢູ່ດີມີແຮງເດີ ໃຫ້ເຊົາໄວໆ. ໂດຍ ໂດຍເນາະ. ຂອບອົກຂອບໃຈຫຼາຍໆ. ບ່າວກໍບໍ່ໄດ້ມີຫຍັງມາຕ້ອນເດີມື້ນີ້. ໂດຍ. ເນາະ ມັນຄ່ຳແລ້ວພີ່ນ້ອງເອີຍ. ມີແຕ່ຊິໄປລາແຕ່ບາງໝ່ອງບາງບ່ອນພີ່ນ້ອງເອີຍເນາະ. ໜຶ້ງສຸກແລ້ວບໍ່ເຂົ້າ? ສຸກແລ້ວເນາະ. ສຸກແລ້ວ. ໄປຊະພີ່ນ້ອງເນາະ ສຳລັບມື້ນີ້ບ່າວບຸນກະຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ດຽວແລ່ນລົງຊິໄປລ່ຳລາທັງນ້ອງຊາຍນ້ອງໄວ ແລ້ວກະຍິງຍາວເລີຍ. ເອົາ ກ່ອນອື່ນກະຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ສຳລັບມື້ນີ້ລາກ່ອນພີ່ນ້ອງ ສະບາຍດີເດີ. ເມືອກ່ອນ ເດີນທາງກ່ອນ ເດີນທາງປະກ່ອນມື້ນີ້ເນາະ. ຈັ່ງໃດ ໂອ້ຍ ມາປຸບເມືອປັບພີ່ນ້ອງເອີຍເນາະ. ເອົາ ໄປ ຄຸມຕໍ່ເຈົ້າເນາະ. ຄຸມແຕ່ຕໍ່ຫັ້ນແຫຼະ. ໂອ້ ຕໍ່ເນາະ ເນາະ. ໄປເນາະ ປູໄດ້ເຄິ່ງໜຶ່ງແລ້ວ. ອັນນີ້ແລ້ວບໍ່ແລ້ວ ຍັງເຫຼືອແຕ່ຕັດສ່ວນມັນ. ໄປພີ່ນ້ອງ ໄປກ່ອນບາດນີ້ເນາະ. ອາບນ້ຳເດີເຈົ້າເດີ. ໄປພີ່ນ້ອງ ໄປແລ້ວ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ບາຍບາຍ.